ນ້ອງກຸ່ມ 4 ຈະມາພຣີເຊັນກ່ຽວກັບຫົວຂໍ້ຄວາມສ່ຽງທາງດ້ານຍຸດທະສາດ. ຂ້າພະເຈົ້າມີຊື່ວ່ານາງ ສຸລິນາ ທະນິນ. ນ້ອງເອງມີຊື່ວ່ານາງ ພອນສະຫວັນ ໂຍທະສັກ. ນ້ອງເອງມີຊື່ວ່າ ຈິນຕະນາ ສີວົງສາ. ນ້ອງເອງມີຊື່ວ່ານາງ ນຸໄລ ພົງສະຫວັນ. ເຊິ່ງວ່າຄລິບນີ້ເນາະ ເປັນພຽງການສະແດງຂອງຫ້ອງ M117 ເທົ່ານັ້ນ. ຫາກຜິດພາດປະການໃດ ຂໍອະໄພມາຍັງ ນະ ທີ່ນີ້ດ້ວຍ. ເຊິ່ງຈະເປັນແນວໃດນັ້ນ ໄປຕິດຕາມຊົມກັນໄດ້ເລີຍ. ມື້ນີ້ເຮົາຈະມາເວົ້າກ່ຽວກັບຄວາມສ່ຽງດ້ານຍຸດທະສາດເນາະ, ແຕ່ວ່າກ່ອນອື່ນໝົດເຮົາຕ້ອງມາຮູ້ຄວາມໝາຍຂອງຍຸດທະສາດແມ່ນຫຍັງ. ຍຸດທະສາດແມ່ນທິດທາງ ແລະ ນະໂຍບາຍ ແລະ ຂະບວນການທີ່ອົງກອນຕັດສິນໃຈເລືອກກ່ຽວກັບການບໍລິຫານຊັບພະຍາກອນທີ່ມີຢູ່ຢ່າງຈຳກັດ ເພື່ອຕອບສະໜອງຄວາມຕ້ອງການ ແລະ ຄວາມຄາດຫວັງຂອງຜູ້ທີ່ມີສ່ວນກ່ຽວຂ້ອງ ໂດຍມີອະນາຄົດເປັນຕົວກຳນົດເນາະ. ແລະ ຕໍ່ໄປເຮົາຈະມາເວົ້າກ່ຽວກັບຄວາມສ່ຽງທາງດ້ານຍຸດທະສາດ. ຄວາມສ່ຽງທາງດ້ານຍຸດທະສາດເກີດຂຶ້ນຍ້ອນການຈັດຕັ້ງປະຕິບັດການຕັດສິນບັນຫາສຳຄັນທາງທຸລະກິດທີ່ບໍ່ເໝາະສົມ, ການນຳພາທີ່ບໍ່ດີ ຫຼື ທິດຊີ້ນຳການປົກຄອງທີ່ບໍ່ມີປະສິດທິພາບ, ການປ່ຽນແປງທາງດ້ານຍຸດທະສາດໃນອົງການຄຸ້ມຄອງ ແລະ ການຈັດຕັ້ງປະຕິບັດທີ່ບໍ່ດີ ຈະພາໃຫ້ເກີດຄວາມສ່ຽງທາງດ້ານຍຸດທະສາດ. ເຊິ່ງວ່າຄວາມສ່ຽງດ້ານຍຸດທະສາດປະກອບມີສອງດ້ານ ຄື ຄວາມສ່ຽງດ້ານການປົກຄອງ ແລະ ຄວາມສ່ຽງດ້ານຊື່ສຽງ. ຄວາມສ່ຽງດ້ານການປົກຄອງແມ່ນຄວາມສ່ຽງປະເພດທີ່ມີຜົນກະທົບມາຈາກໂຄງສ້າງການບໍລິຫານທີ່ບໍ່ເໝາະສົມ ເຊັ່ນ ສະມາຊິກສະພາບໍລິຫານມີຄວາມອ່ອນແອ ແລະ ບໍ່ມີປະສິດທິພາບເທົ່າທີ່ຄວນ, ທີມງານບໍລິຫານມີຈຳນວນບໍ່ພຽງພໍ ແລະ ບໍ່ມີຄຸນນະວຸດທີ່ດີ. ຄະນະກຳມະການ ແລະ ຜູ້ບໍລິຫານລະດັບສູງ ມີໜ້າທີ່ສຳຄັນຫ້າຢ່າງຄື ໜຶ່ງ ແມ່ນການວາງແຜນຍຸດທະສາດ, ສອງ ແມ່ນການຈັດໂຄງຮ່າງການຈັດຕັ້ງ, ສາມ ແມ່ນການຈັດອັດຕາກຳລັງຄົນ, ສີ່ ແມ່ນການສັ່ງການ ແລະ ຫ້າ ແມ່ນການຄວບຄຸມ ແລະ ການປະຕິບັດງານ. ຄວາມສ່ຽງທາງດ້ານຊື່ສຽງ ແມ່ນຄວາມສ່ຽງຕໍ່ການສູນເສຍຂອງສະຖາບັນການເງິນຈຸລະພາກ ເຊັ່ນວ່າ ການສູນເສຍລາຍຮັບ, ການສູນເສຍຄ່າໃຊ້ຈ່າຍໃນການບໍລິຫານງານເພີ່ມຂຶ້ນ, ຕົ້ນທຶນການປະຕິບັດງານ ຫຼື ເງິນທຶນ ແລະ ຄວາມເຊື່ອໝັ້ນຂອງຜູ້ຖືຫຸ້ນທີ່ຖືກທຳລາຍໄດ້ຮັບຜົນກະທົບຈາກຄວາມເສຍຫາຍຂອງຊື່ສຽງບໍລິສັດ. ຄວາມສ່ຽງປະເພດນີ້ສ່ວນຫຼາຍແລ້ວແມ່ນມີຜົນກະທົບຈາກເຫດການທາງອາຍາທາງລົບທີ່ກ່ຽວຂ້ອງກັບສະຖາບັນການເງິນຈຸລະພາກ, ເຖິງບໍລິສັດຈະບໍ່ມີຄວາມຜິດກໍຕາມ. ການເອື້ອຍອີງທາງຍຸດທະສາດ ແມ່ນຄວາມສ່ຽງທີ່ສະຖາບັນການເງິນຈຸລະພາກປະເຊີນໜ້າ ການຕັດສິນໃຈບັນຫາລະດັບຍຸດທະສາດຂອງທຸລະກິດ ໄດ້ຮັບການດຳເນີນງານໂດຍອີງໃສ່ອົງກອນການຈັດຕັ້ງພາຍນອກ. ສ່ວນຫຼາຍແມ່ນຜູ້ທີ່ໃຫ້ລົງທຶນສະໜັບສະໜູນຂອງສະຖາບັນດັ່ງກ່າວ, ສົ່ງຜົນສະທ້ອນໃຫ້ເກີດມີຜົນກະທົບທາງລົບຂອງຄວາມສ່ຽງ ແລະ ສ້າງກຳໄລຕ່ຳກວ່າມາດຕະຖານ. ຄວາມສ່ຽງດ້ານການເອື້ອຍອີງຂອງຍຸດທະສາດໝາຍເຖິງຜົນກະທົບທາງລົບທີ່ອາດຈະເກີດຂຶ້ນຕໍ່ການດຳເນີນງານຂອງ MFI ທີ່ສາມາດເກີດຂຶ້ນໃນການຕັດສິນໃຈບັນຫາລະດັບຍຸດທະສາດທີ່ສຳຄັນ ເຊັ່ນວ່າ ການຕັດສິນໃຈເລືອກຫົວໜ້າຝ່າຍບໍລິຫານໂດຍອົງກອນພາຍນອກ ຫຼື ຜູ້ໃຫ້ທຶນ. ແລະ ຕໍ່ໄປເຮົາຈະມາເວົ້າກ່ຽວກັບສາເຫດຂອງຄວາມສ່ຽງດ້ານຍຸດທະສາດ. ສາເຫດຂອງຄວາມສ່ຽງດ້ານຍຸດທະສາດປະກອບມີຫ້າສາເຫດຄື ໜຶ່ງ ຄວາມສາມາດໃນການຫາລາຍໄດ້ ຫຼື ການສະແຫວງຫາຜົນກຳໄລ, ຜົນຕອບແທນທາງສັງຄົມທີ່ຫຼຸດລົງໃນຂະນະທີ່ກິດຈະການຕ້ອງແບກຮັບຄວາມສ່ຽງສູງ. ສອງ ການປ່ຽນແປງດ້ານເຕັກໂນໂລຊີທີ່ກ້າວໜ້າໄປເລື້ອຍໆ ຕາມການສ້າງສັນຂອງນະວັດຕະກຳ ເຮັດໃຫ້ຮູບແບບທີ່ກິດຈະການໃຊ້ຢູ່ອາດບໍ່ເໝາະສົມ. ສາມ ຄວາມສາມາດໃນການຈັດການບໍລິຫານກັບສະຖານະການທາງທຸລະກິດທີ່ຜິດປົກກະຕິ ເຮັດໃຫ້ມີຜົນກະທົບຕໍ່ກັບການດຳເນີນງານ, ຈຶ່ງເຮັດໃຫ້ບໍ່ສາມາດວາງແຜນຍຸດທະສາດໃນພາວະວິກິດໄດ້. ສີ່ ສະຖານະການການແຂ່ງຂັນ ແລະ ສະຖານະການທາງຕະຫຼາດ, ລວມທັງພຶດຕິກຳຂອງລູກຄ້າທີ່ມີການປ່ຽນແປງໄປຈາກເດີມ, ເຮັດໃຫ້ການນຳໃຊ້ແຜນຍຸດທະສາດເກົ່າໄດ້ຢ່າງບໍ່ມີປະສິດທິພາບພຽງພໍ. ຫ້າ ຄວາມລົ້ມເຫຼວຂອງໂຄງການໃໝ່, ໂປຣແກຣມໃໝ່ທີ່ກິດຈະການບໍ່ຄຸ້ນເຄີຍ, ຈຶ່ງປະເຊີນກັບຄວາມສ່ຽງໃໝ່, ເຊິ່ງແຜນຍຸດທະສາດທີ່ໃຊ້ຢູ່ອາດບໍລິຫານຈັດການໄດ້ບໍ່ພຽງພໍ. ການບໍລິຫານຄວາມສ່ຽງທາງດ້ານຍຸດທະສາດ ແມ່ນໜຶ່ງໃນຫຼັກການ ແລະ ອົງປະກອບໃນການບໍລິຫານ, ເຊິ່ງໃນການບໍລິຫານນັ້ນແມ່ນມີຄວາມແຕກຕ່າງກັນ ໃນແຕ່ລະກິດຈະການ. ປະການທີໜຶ່ງ, ການບໍລິຫານຄວາມສ່ຽງທາງດ້ານຍຸດທະສາດ ແມ່ນອົງປະກອບຫຼັກ ແລະ ອົງປະກອບທຳອິດໃນການບໍລິຫານຄວາມສ່ຽງພາຍໃນອົງກອນ. ປະການທີສອງ, ການບໍລິຫານຄວາມສ່ຽງທາງດ້ານຍຸດທະສາດ ແມ່ນຄວາມຮັບຜິດຊອບ ແລະ ພາລະກິດຂອງຜູ້ບໍລິຫານລະດັບສູງ ແລະ ຄະນະກຳມະການ. ປະການທີສາມ, ການບໍລິຫານຄວາມສ່ຽງທາງດ້ານຍຸດທະສາດ ແມ່ນຕ້ອງສ້າງພາບລວມໃນແຜນຍຸດທະສາດທີ່ສະແດງໃຫ້ເຫັນເຖິງຄວາມຄົບຖ້ວນ ເພື່ອບັນລຸຕາມຈຸດປະສົງເປົ້າໝາຍໃນການດຳເນີນງານ. ປະການທີສີ່, ກິດຈະການຈະຕ້ອງກຳນົດກົດເກນຄວາມສ່ຽງທີ່ວ່າສາມາດຍອມຮັບໄດ້ ແລະ ຄ່າເສຍໂອກາດໃນການດຳເນີນງານທີ່ຍອມຮັບໄດ້ ໃຫ້ເກີດຄວາມສ່ຽງທີ່ວ່າເກີນຄວາມສາມາດຂອງຜູ້ບໍລິຫານ ເພື່ອເປັນເກນໃນການຕັດສິນໃຈໃນການວາງແຜນກຳນົດຍຸດທະສາດ. ເປັນແນວໃດທຸກຄົນ? ມາຮອດນີ້ກຸ່ມຂອງພວກເຮົາກໍໄດ້ພຣີເຊັນກ່ຽວກັບຫົວຂໍ້ຄວາມສ່ຽງທາງດ້ານຍຸດທະສາດໄປໝົດແລ້ວ. ຫວັງວ່າທຸກທ່ານຈະໄດ້ຮັບຄວາມຮູ້ບໍ່ຫຼາຍກໍໜ້ອຍ. ຖ້າຫາກຜິດພາດປະການໃດກໍຂໍອະໄພມາດ້ວຍ ນະ ທີ່ນີ້. ຂໍຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມຈົນຈົບ.